ສາມອົງການຈັດຕັ້ງມະຫາຊົນ ພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ເປີດບ້ານແຂ່ງຂັນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ມີນາ 2026 ນີ້ ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດພິທີເປີດບ້ານແຂ່ງຂັນ ສາມອົງການຈັດຕັ້ງມະຫາຊົນ ພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ຍິນໄຊ ດວງພະຈັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາທ່ານຮອງປະທານ, ເລຂາຊາວໜຸ່ມ ສາມອົງການຈັດຕັ້ງມະຫາຊົນ ຕະຫຼອດຮອດສະມາຊິກພາຍໃນພະແນກອຸດສາຫະກຳ ແລະ ການຄ້າແຂວງເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດບ້ານແຂ່ງຂັນວຽກງານສາມອົງການຈັດຕັ້ງມະຫາຊົນ ພະແນກອຸດສາຫະກຳ ແລະ ການຄ້າແຂວງ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບກະກຽມ ແລະ ດຳເນີນພິທີເປີດບ້ານແຂ່ງຂັນວຽກງານສາມອົງການຈັດຕັ້ງມະຫາຊົນ. ຈາກນັ້ນ ສະຫາຍ ແສງຫຼ້າ ດາວເຮືອງ ປະທານສະຫະພັນກຳມະບານຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ ຕາງໜ້າສາມອົງການຈັດຕັ້ງມະຫາຊົນ ຜ່ານແຜນລວມສາມອົງການຈັດຕັ້ງມະຫາຊົນ ຮ່າງບົດບັນທຶກໃນຄັ້ງນີ້ ສ້າງຂຶ້ນເພື່ອເປັນບົດອີງໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳຂວັນຂອງສາມອົງການຈັດຕັ້ງມະຫາຊົນ ຄື ກຳມະບານຫ້າເປັນເຈົ້າ, ແມ່ຍິງສາມດີ ແລະ ຊາວໜຸ່ມສີ່ບຸກ ພາຍໃນພະແນກທັງສາມອົງການຈັດຕັ້ງ ຈະໄດ້ມີການຮ່ວມມືປະສານງານ, ປະສານສົມທົບ, ແລກປ່ຽນ ແລະ ຖົດຖອນບົດຮຽນວຽກງານເຊິ່ງກັນແລະກັນ, ແນໃສ່ພັດທະນາວຽກງານໃຫ້ມີຄວາມເຂັ້ມແຂງ, ປະກອບສ່ວນສຳຄັນໃຫ້ແກ່ການພັດທະນາວຽກງານອຸດສາຫະກຳ ແລະ ການຄ້າ ໃຫ້ບັນລຸຄາດໝາຍທີ່ວາງໄວ້. ພ້ອມນີ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຄະນະສາມອົງການຈັດຕັ້ງມະຫາຊົນຂຶ້ນຈັບມືແຂ່ງຂັນກັນ ພ້ອມທັງເຊັນບົດບັນທຶກຮ່ວມກັນ. ໂອກາດນີ້ ສະຫາຍ ຍິນໄຊ ດວງພະຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ມີຄຳເຫັນໂອ້ລົມຕໍ່ພິທີ, ພ້ອມທັງມອບໃບຍ້ອງຍໍສາມອົງການຈັດຕັ້ງມະຫາຊົນ. ຈາກນັ້ນ ທ່ານ ສຸລິນທອງ ສິງເຈົ້າ ມອບເງິນຈຳນວນ 3 ລ້ານກີບໃຫ້ແກ່ສາມອົງການຈັດຕັ້ງມະຫາຊົນຕື່ມອີກ.